ເຈົ້າ ສະບາຍດີເນາະ, ມື້ນີ້ຊິມາແນະນຳກ່ຽວກັບການໃຊ້ WhatsApp ໃນຄອມພິວເຕີເນາະ ໃນການຮັບສົ່ງເອກະສານຂໍ້ມູນຕ່າງໆ. ມາເລີ່ມກັນເລີຍເນາະ, ຂັ້ນຕອນທີໜຶ່ງ ເຮົາມາເຂົ້າ Google Chrome ເນາະ. ຄອມທຸກທ່ານອາດຈະມີ Google Chrome ຕອນລົງ Windows ມາຕະຫຼອດເນາະ, ໃຫ້ເຮົາຄລິກເຂົ້າໄປເລີຍເນາະ. ຫຼັງຈາກນັ້ນໃຫ້ພິມຄຳວ່າ web.whatsapp.com ເນາະ ຕາມນີ້ເລີຍເນາະ. ຫຼັງຈາກນັ້ນໃຫ້ກົດ Enter ເພື່ອເຂົ້າສູ່ WhatsApp. ເຫັນໜ້າຕ່າງໂຕນີ້ຂຶ້ນມາເນາະ, ເຮົາບໍ່ຟ້າວໃຊ້ມັນກ່ອນກໍໄດ້, ໃຫ້ເຮົາ Creative Icon ຂຶ້ນອອກໄປໜ້າ Desktop ເນາະ ເພື່ອງ່າຍໃນການໃຊ້ໃນຄັ້ງໜ້າ. ໃຫ້ເຮົາເຂົ້າປຸ່ມຕັ້ງຄ່າສາມເມັດນ້ອຍໆເນາະ ຂອງ Browser Google Chrome, ຄລິກເຂົ້າເລີຍ. ຫຼັງຈາກນັ້ນໃຫ້ເລືອກ More Tools, ຈາກນັ້ນໃຫ້ເລືອກ Creative Shortcut ເນາະ. ຈາກນັ້ນຈະເຫັນໜ້າຕ່າງໂຕນີ້ຂຶ້ນມາ, ໃຫ້ເຮົາກົດ Create ເນາະ ເພື່ອໄປມີໄອຄອນ Show Desktop. ເມື່ອເຮົາກົດແລ້ວໃຫ້ກົດປິດເລີຍເນາະ ໜ້ານີ້. ຫຼັງຈາກນັ້ນໃຫ້ Double Click ໄອຄອນ ເພື່ອໃຊ້ງານເນາະ, ເລີ່ມໃຊ້ງານໄອຄອນ WhatsApp. ນັ້ນຈະເດັ້ງໜ້າຕ່າງໂຕນີ້ຂຶ້ນມາເນາະ. ຈາກນັ້ນເຮົາໄປເຂົ້າໂທລະສັບເຮົາ, ເຂົ້າ WhatsApp ໃນໂທລະສັບເນາະ. ຈາກນັ້ນໃຫ້ເລືອກສາມປຸ່ມເມັດນ້ອຍໆໃນ WhatsApp ໃນມືຖື. ຈາກນັ້ນເລືອກຕົວທີສາມເນາະ WhatsApp Web. ໄດ້ແບບນີ້, ຫຼັງຈາກນັ້ນໃຫ້ເຮົາໄປຈັບໂທລະສັບໄປສະແກນ QR Code ຢູ່ໃນໜ້າຄອມພິວເຕີເນາະ. ເມື່ອສະແກນແລ້ວໃຫ້ເຮົາປະໂທລະສັບເລີຍກໍໄດ້ເນາະ. ເມື່ອເຮົາສະແກນແລ້ວ ຈະເຫັນໜ້າຕາໂຕນີ້ເນາະ, ໜ້າຕ່າງຂອງ WhatsApp ຂຶ້ນມາ. ແອັບໄດ້ເນາະ, ຢູ່ໃນຄອມພິວເຕີຈະເຫັນໜ້າຕ່າງແບບນີ້ຂຶ້ນມາ. ຫຼັກການໃຊ້ ການສົ່ງເອກະສານຕ່າງໆເນາະ ມີທີ່ດັ່ງນີ້. ໜຶ່ງ ການທີ່ເຮົາຈະສົ່ງເນາະ, ເຮົາຕ້ອງຄົ້ນຫາລາຍຊື່ທີ່ເຮົາຢາກຈະສົ່ງ. ອັນນີ້ຈະເປັນປຸ່ມລາຍຊື່ເນາະ ຢູ່ໃນ WhatsApp ຂອງເຮົາ ຖ້າບໍ່ມີໃນລິດລາຍຊື່ທີ່ເຮົາເຄີຍສົ່ງເນາະ. ມີດັ່ງນີ້ເນາະ ລິດລາຍຊື່. ເມື່ອເຮົາຕ້ອງການຈະສົ່ງຫາຜູ້ໃດ ໃຫ້ເຮົາຕິກໃສ່ຜູ້ນັ້ນ ຄ້າຍຄື WhatsApp ທີ່ພວກທ່ານເຄີຍຫຼິ້ນມາເນາະ. ຄືດຽວນີ້ຂ້າພະເຈົ້າຈະລອງສົ່ງທົດລອງສົ່ງຢູ່ໃນຂະແໜງ ICT ເນາະ, ໃຫ້ເຮົາຄລິກຂະແໜງ ICT ເຂົ້າໄປເລີຍ. ຫຼັງຈາກນັ້ນ ໃນການສົ່ງເອກະສານຈະມີສອງແບບເນາະ. ແບບທີໜຶ່ງ ໃຫ້ເຮົາເຂົ້າທາງປຸ່ມ ຄືເຫຼັກໜີບເນາະ, ຄລິກເຂົ້າໄປເລີຍ. ຫຼັງຈາກນັ້ນໃຫ້ມາເລືອກເອກະສານ Document ເນາະ, ຕົວທີສາມ ຈະເປັນໂລໂກ້ແບບນີ້ ກາແບບນີ້ ໃຫ້ເຮົາຄລິກເຂົ້າໄປເລີຍ. ມັນຈະບາວໄປຫາເອກະສານ. ຫຼັງຈາກນັ້ນໃຫ້ເຮົາໄປເລືອກເອກະສານທີ່ເຮົາຢາກຈະສົ່ງເນາະ. ຄືໃນນີ້ຂ້າພະເຈົ້າຈະລອງສົ່ງຢູ່ໃນ ຂ້າພະເຈົ້າໄດ້ປະໃນ Desktop ເນາະ. ຫຼັງຈາກນັ້ນໃຫ້ Open. ມັນເປັນໜ້າຕານີ້ ໃຫ້ເຮົາກົດສົ່ງ. ມັນຂຶ້ນຂີດ ສະແດງວ່າມັນສົ່ງໄປແລ້ວເນາະ. ທ່ານກໍຄືຊິຮູ້ດີ ເພາະວ່າເຄີຍຫຼິ້ນ WhatsApp ມາທຸກທ່ານເນາະ. ການສົ່ງກໍງ່າຍໆເນາະ. ອີກວິທີໜຶ່ງໃນການສົ່ງກໍຄືໃຫ້ຈັບລາກລົງໄປເລີຍເນາະ, ໄປຫາເອກະສານທີ່ເຮົາຢາກຈະສົ່ງ. ຫຼັງຈາກນັ້ນຄລິກຈຶ້ງ ລາກມາໃສ່ປະບ່ອນທີ່ເຮົາຈະສົ່ງ ລາຍຊື່ທີ່ເຮົາຈະສົ່ງນຳເນາະ, ຈາກນັ້ນກໍປະ. ເມື່ອລັກແລ້ວກໍໃຫ້ກົດສົ່ງ ຄືວິທີທຳອິດເນາະ. ວິທີສົ່ງກໍໄດ້ຜ່ານໄປເນາະ. ບັດນີ້ເຮົາຊິມາວິທີດາວໂຫຼດເອກະສານເວລາໝູ່ສົ່ງມາ. ໜຶ່ງ ໃຫ້ເຂົ້າໄປທີ່ຄົນທີ່ສົ່ງມາເນາະ. ອັນນີ້ຄືຈຳລອງຄືອັນຂະແໜງ ICT ໄດ້ສົ່ງມາເອກະສານໜຶ່ງເນາະ ໃຫ້ເຮົາດາວໂຫຼດ. ເຮົາຕ້ອງການດາວໂຫຼດເອກະສານໃດ ໃຫ້ເຮົາໄປກົດປຸ່ມລູກສອນລົງດາວໂຫຼດເນາະ. ດຽວນີ້ຂ້າພະເຈົ້າຈະດາວໂຫຼດທົດລອງເອກະສານເນາະ ຊື່ໄຟລ໌ມັນ ໃຫ້ເຮົາຄລິກເລີຍ. ເມື່ອມັນດາວໂຫຼດແລ້ວ ມັນຈະຂຶ້ນຂໍ້ຄວາມສີດຳຢູ່ນີ້ເນາະ. ເຮົາສາມາດເປີດອ່ານໃນນີ້ເລີຍກໍໄດ້ເນາະ. ເອກະສານທີ່ເຮົາດາວໂຫຼດມາ ເຮົາຈະບໍ່ສາມາດແປງໄດ້ເທື່ອເນາະ ເພາະວ່າໃຫ້ເຮົາກົດເບິ່ງແລ້ວບໍ່ສາມາດແປງໄດ້ ເນື່ອງຈາກເຮົາຍັງບໍ່ໄດ້ກົດ Enable Editing ເນາະ. ຖ້າກົດຕົວນີ້ແລ້ວ ມັນຈະສາມາດແປງໄດ້ ຄືອັນ Word ທຳມະດາເນາະ ສາມາດລົບ ຫຼືແປງທຸກຢ່າງໄດ້. ອີກວິທີໜຶ່ງເນາະ ຄຳວ່າກົດດາວໂຫຼດແລ້ວ ມັນຈະຂຶ້ນຂໍ້ຄວາມວ່າດາວໂຫຼດແລ້ວເນາະ ເອກະສານຕົວນີ້ ໃຫ້ເຮົາໄປເອົາຢູ່ ການດາວໂຫຼດຂອງ WhatsApp ນີ້ ມັນຈະໄປຢູ່ອັນ My Computer ເນາະ. My Computer ແລ້ວດາວໂຫຼດເນາະ ທຸກຢ່າງຈະຢູ່ນີ້ໃນການດາວໂຫຼດຂອງ WhatsApp ເນາະ. ເຮົາໄປຊອກຊື່ໄຟລ໌ ຊື່ໄຟລ໌ມັນວ່າທົດລອງສົ່ງ WhatsApp ເນາະ ຈະພົບເຫັນໄຟລ໌ມັນເນາະ. ສຸດທ້າຍເນາະ ເມື່ອເຮົາດາວໂຫຼດເອກະສານທຸກຢ່າງສຳເລັດແລ້ວເນາະ ບັດນີ້ກໍລະນີເຮົາຢາກອອກມາຈາກລະບົບນີ້ ໃຫ້ເຮົາຄລິກສາມເມັດນ້ອຍໆເນາະ. ຫຼັງຈາກນັ້ນໃຫ້ເລືອກ Log Out ຄຳໃຜເປັນພາສາໄທກະ ຫຼືພາສາລາວກະໃຫ້ ຈະຂຽນຄຳວ່າອອກຈາກລະບົບເນາະ ໃຫ້ຄລິກໃສ່ເລີຍເນາະ. ຈາກນັ້ນມັນຈະກັບມາສູ່ໜ້າຕາທຳອິດເນາະ ສະແດງວ່າເຮົາໄດ້ອອກຈາກລະບົບແລ້ວ. ສຸດທ້າຍນີ້ກະ ການແນະນຳການນຳໃຊ້ WhatsApp ຢູ່ໃນລະບົບຄອມພິວເຕີກະໄດ້ສິ້ນສຸດລົງແລ້ວ. ຫວັງວ່າທຸກທ່ານຄົງເຂົ້າໃຈ ແລະ ນຳໄປປະຕິບັດໄດ້ເນາະ. ຂໍຂອບໃຈ.